ເຮົາຈະມາອັບເດດຕະຫຼາດຂອງມື້ວັນອັງຄານກັນທຸກຄົນ. ຕອນເຊົ້າເອີ້ນວ່າຊູຊີກະຫາຈັງຫວະເຂົ້າຕະຫຼາດຢູ່ເນາະ ຕັ້ງແຕ່ມື້ຄືນແລ້ວ. ຍັງຖືກຊ່ວງຕະຫຼາດທີ່ແບບບໍ່ໂອເຄເນາະ ເອີ້ນວ່າບໍ່ຕົງຕາມເຕັກນິກ ຫຼືວ່າບໍ່ຕົງຕາມເງື່ອນໄຂຂອງເຮົາ. ເພາະສະນັ້ນຊູຊີກໍເລີຍວ່າຈະມາແຈ້ງເນາະ ກໍຄືຈະບໍ່ມີການເທຣດ ບໍ່ມີການອັບຄລິບໃຫ້ເບິ່ງເນາະ ໃນຊ່ວງເຊົ້າໆນີ້. ອາດຈະເບິ່ງເປັນຊ່ວງສວຍໆໜ້ອຍໜຶ່ງນະທຸກຄົນເນາະ. ເອີ້ນວ່າຄັນຫາກວ່າຕະຫຼາດຕົງຕາມເງື່ອນໄຂປຸບນີ້ ຊູຊີກໍຈະມາອັບເດດຕະຫຼາດໃຫ້ທຸກຄົນເບິ່ງເດີ. ເຊິ່ງວ່າຕອນນີ້ກໍຈະອັບເດດໃຫ້ເບິ່ງເນາະ. ຕອນນີ້ເຮົາກໍຢູ່ໄຮ່ຢູ່ນາເນາະ ເອີ້ນວ່າບັນຍາກາດກໍຄ່ອນຂ້າງດີເລີຍໃນຊ່ວງຕອນເຊົ້າໆນີ້ເນາະ. ເຢັນສະບາຍເນາະ. ມາ ດຽວເຮົາຈະມາເບິ່ງກ່ອນວ່າຕະຫຼາດໃນຊ່ວງນີ້ເປັນແນວໃດເນາະ ມີຫຼຽນໃດທີ່ສາມາດເຂົ້າໄປເທຣດໄດ້ຫຼືບໍ່. ແລະນີ້ກໍຄືໂສມໜ້າຂອງຕະຫຼາດຕອນເຊົ້ານີ້ນະທຸກຄົນເນາະ. ດຽວຊູຊີຈະໄປເລືອກເບິ່ງແຕ່ລະຫຼຽນໃຫ້ທຸກຄົນເບິ່ງເດີ ແລ້ວກໍອາດຈະອະທິບາຍແບບສັ້ນໆຫຍໍ້ໆເນາະ ວ່າເປັນຫຍັງຊູຊີຈຶ່ງບໍ່ເທຣດເດີ. ກໍຄືອັນນີ້ຈະເປັນທອງຄຳເນາະ ເອີ້ນວ່າມັນເປັນແພັດເທີນແທ່ງທຽນທີ່ບໍ່ຕົງຕາມເງື່ອນໄຂເນາະ ແລ້ວກໍຖິ້ມໄສ້ຍາວ ການດີດໂຕຄ່ອນຂ້າງແຮງ ກໍບໍ່ເໝາະກັບການໃຊ້ເຕັກນິກເນາະ. ອັນນີ້ຈະເປັນດອດຄອຍ ດອດຄອຍກໍຖິ້ມໄສ້ຍາວຄືດຽວເນາະ. ຖ້າຫາກວ່າຖິ້ມໄສ້ຍາວແບບນີ້ ເຮົາບໍ່ເທຣດເລີຍນະທຸກຄົນເດີ. ເວລາທີ່ເຂົ້າມານີ້ເນາະ ບໍ່ວ່າຈະວິເຄາະເອງ ຫຼືໃຊ້ເຕັກນິກ ລ້ວນແລ້ວແຕ່ສ່ຽງເນາະ. ດຽວຊູຊີຈະເລື່ອນເບິ່ງເທື່ອລະຫຼຽນ ເທື່ອລະຫຼຽນຂຶ້ນໄປເນາະ. ອັນນີ້ຈະເປັນ XRP XRP ກໍຄືດຽວເນາະ ຈະຄ້າຍກັບດອດຄອຍເລີຍ. ນ້ຳມັນເດ ນ້ຳມັນກໍຄືດຽວທຸກຄົນ. ໃນຊ່ວງນີ້ເອີ້ນວ່າອັນຕະລາຍ ຖ້າຜູ້ທີ່ກຳລັງຊິເທຣດຢູ່ກໍຕ້ອງໄດ້ລະມັດລະວັງໜ້ອຍໜຶ່ງເນາະ ໃນຊ່ວງຕະຫຼາດແບບນີ້. ອັນນີ້ໂຊລານາກໍຄືດຽວທຸກຄົນ BNB ກໍຄືດຽວເນາະ ເອີ້ນວ່າເປັນແທ່ງນ້ອຍໆ ແລ້ວຖິ້ມໄສ້ຍາວໆ ບໍ່ຕົງຕາມເງື່ອນໄຂເຮົາເນາະ. ອັນນີ້ຈະເປັນອີເທີຣຽມ ແຕ່ອີເທີຣຽມນີ້ມັນເປັນຫຼຽນໃຫຍ່ເນາະ ຊູຊີກໍບໍ່ສູ້ເທຣດປານໃດແຫຼະ. ມັນກໍຖິ້ມໄສ້ຍາວຄືດຽວ. ບິດຄອຍເດ ບິດຄອຍກໍຄືດຽວເນາະ. ເພາະສະນັ້ນໃນຊ່ວງນີ້ຊູຊີກໍເລີຍວ່າຈະມາແຈ້ງໃຫ້ກັບທຸກຄົນເນາະວ່າຈະບໍ່ມີການອັດຄລິບການເທຣດໃນຊ່ວງເຊົ້າໆເນາະທຸກຄົນເນາະ. ເອີ້ນວ່າເຮົາຈະມາຖ້າເບິ່ງຕອນຊ່ວງສວຍໆໜ້ອຍໜຶ່ງເນາະວ່າມີຫຼຽນໂຕໃດທີ່ເຮົາສາມາດເຂົ້າໄດ້ ຫຼືວ່າຫຼຽນໂຕໃດທີ່ມັນຕົງຕາມເງື່ອນໄຂ ຕົງຕາມເຕັກນິກເຮົາ ເຮົາຈຶ່ງເທຣດໄດ້ທຸກຄົນເດີ. ກໍຄືຜູ້ທີ່ຄິດຊິເທຣດຊ່ວງເຊົ້າໆນີ້ກໍມີແຕ່ລະມັດລະວັງໜ້ອຍໜຶ່ງເນາະ ແລະເບິ່ງຊ່ວງຕະຫຼາດໄປກ່ອນ ກະວ່າມັນເປັນຊ່ວງນິ່ງໆເນາະ ແທ່ງທຽນທີ່ວ່າເປັນແທ່ງທຽນສົມບູນເນາະ ບໍ່ດີດໂຕແຮງ ຈຶ່ງເຂົ້າມາເທຣດເດີ ເພາະວ່າມັນຈະລົດຄວາມສ່ຽງໃຫ້ເຈົ້າໄດ້ເນາະ. ຖ້າຫາກວ່າເຈົ້າເຂົ້າໃນຊ່ວງນີ້ ມັນກະສ່ຽງທີ່ຈະເຮັດໃຫ້ເຈົ້າສູນເສຍຕົ້ນທຶນຂອງເຈົ້າໄດ້ເດີ.